ມາແຕ່ສວນມັນຕົ້ນບໍ່? ປູກມັນ ປູກມັນ ໂຈະ ໂຈະປົງ ເອີ ໂຈະປົງ ເອີ ເອີຍ ກໍເກາະເຈົ້າຍາວເລີຍເນາະ ຮຽກບອກເຈົ້າຍາວເລີຍເນາະ ກະຕີເນາະ. ສະບາຍດີທຸກຄົນ ນີ້ຄືບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ. ບ້ານຕຸງແຕງໃນເມື່ອກ່ອນແມ່ນຕັ້ງຢູ່ຮ່ອມພູທີ່ສູງຊັນ ຕິດແປະກັບແມ່ນ້ຳສາຍເຊລະມັງ. ເນື່ອງຈາກວ່າສະຖານທີ່ແຫ່ງນັ້ນເປັນເຂດທຸລະກັນດານ ຕ້ອງໄດ້ໃຊ້ງົບປະມານສູງໃນການສ້າງເສັ້ນທາງ ແລະ ຂະຫຍາຍຕາຂ່າຍໄຟຟ້າເຂົ້າເຖິງໝູ່ບ້ານ. ສະນັ້ນ ການນຳພາກລັດເຮົາຈຶ່ງລະດົມຍ້າຍບ້ານ ແລະ ຈັດສັນເນື້ອທີ່ດິນປູກສ້າງ ແລະ ເນື້ອທີ່ດິນທຳການຜະລິດໃຫ້ເຂົາເຈົ້າ. ການຍ້າຍບ້ານແມ່ນໃຊ້ເວລາຫຼາຍປີ ໂດຍອີງຕາມສະພາບເສດຖະກິດ. ຕົກມາຮອດເດືອນມີນາປີ 2026 ການຍ້າຍບ້ານຕຸງແຕງຈຶ່ງໄດ້ສຳເລັດ 100% ຈົນມາຮອດປັດຈຸບັນ. ສະນັ້ນ ປັດຈຸບັນນີ້ຊາວບ້ານກະເລີຍມີບ້ານເຮືອນທີ່ດີງາມ, ມີເສັ້ນທາງຕັດຕະພາ ແລະກະມີເນື້ອທີ່ທຳການຜະລິດ ໂດຍສະເພາະກະຄືປູກມັນຕົ້ນ, ເຮັດສວນສາລີຕ່າງໆ ພີ່ນ້ອງເອີຍ ແລະກະມີບ້ານເຮືອນທີ່ຖາວອນ ໂດຍສະເພາະຄືມີເຮືອນແປ້ນຢູ່ ແລະກະມີເຮືອນຄອນກຣີດ ມີແລ້ວມີເສັ້ນທາງດຳຕິດແປະກັບສາຍທາງດຳທີ່ເຊື່ອມຕໍ່ກັບຊາຍແດນຫວຽດນາມ. ສະນັ້ນ ບ້ານຕຸງແຕງໃນເມື່ອກ່ອນ ໃນປັດຈຸບັນກໍເລີຍກາຍເປັນຕຳນານບ້ານຮ້າງຕຸງແຕງ ຄືວິດີໂອໃນ 2-3 ປີທີ່ພວກເຮົາໄປຣີວິວໃຫ້ບັນດາທ່ານໄດ້ຮັບຊົມນັ້ນ. ສຳລັບຄລິບວິດີໂອນີ້ ຂ້ອຍເອງກະຊິພາທ່ານຜູ້ຊົມນີ້ໄປຕາມຕິດວິຖີຊີວິດ ແລະກະທ່ຽວຊົມເບິ່ງບ້ານເຮືອນ, ບ້ານຈັດສັນ, ບ້ານໃໝ່ ມີຊື່ສາຍາວ່າບ້ານໃໝ່ຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ ເປັນແນວໃດ ໄປຕິດຕາມຮັບຊົມນຳກັນເລີຍ. ໂອ້ ວິວຍາມແລງງາມຫຼາຍບ້ານນີ້ພີ່ນ້ອງເອີຍ. ເປັນໝູ່ບ້ານຂອງຊົນເຜົ່າປະໂກະ ເມືອງຕາໂອ້ຍ ແຂວງສາລະວັນ ໄດ້ຕິດແປະກັບສາຍທາງສາຍດຳໂຕນີ້ເລີຍ. ຖ້າເຮົາຕົງໄປພຸ້ນຈະເປັນເຮົາເມືອງສະໝຸຍ ແຂວງສາລະວັນ ແລ້ວກໍອອກໄປເຊີດ່ານລະໄລ ລົດຂົນສົ່ງຫຼາຍໆ ພີ່ນ້ອງເອີຍ. ລົດຂົນສົ່ງມາແຕ່ຫວຽດນາມ ເອົາເຄື່ອງແຕ່ຫວຽດໄປໄທ ຫຼືເອົາເຄື່ອງແຕ່ຫວຽດເຂົ້າລາວ ປະມານນີ້. ລົດລາງແລ່ນວືນວັນວືນວັນ ແຕ່ລະມື້ແຕ່ລະມື້ນີ້ລະດັບຈັກເທົ່າຮ້ອຍຄັນພຸ້ນນະ. ເຮົາມີສາມາດກຳນົດໄດ້ ມີຮູ້ນັບມີໄດ້. ບ້ານຕຸງແຕງແຕ່ເກົ່າຢູ່ພຸ້ນ ຢູ່ພູໜ່ວຍນັ້ນລະພຸ້ນ ພີ່ນ້ອງເອີຍ. ພຸ້ນ ບ່ອນຈະຄ່ອຍໄປນອນບ້ານຮ້າງພຸ້ນລະ ພູດຳໆ ຫັ້ນລະ. ໄກໄດ໋ ໄກຈາກນີ້ໄປກໍປະມານ 4 ຫຼັກນະ ຍ່າງໄປກໍໄດ້ ຂີ່ລົດຈັກໄປກໍຮອດທຸກຄົນ 4 ຫຼັກປາຍໆ ຮອດເລີຍບ້ານຕຸງແຕງ. ມາກັບອ້າຍຂີ້ໂຕ້ຍຄືເກົ່າ. ສະບາຍດີ ສະບາຍດີ ສະບາຍດີ. ມາປີນີ້ຄືຫຼໍ່ເນາະ ເນາະ. ມີແຟນແລ້ວຍັງ? ຍັງ. ມາປີເລີກກໍໂສດຕະຫຼອດໂຕນີ້. ໂອ້ຍ ຕາຍໂລດແບບນີ້. ພຸ້ນ ຫຼັງຈາກເຂົາຍ້າຍມາຢູ່ບ້ານໃໝ່ປຸບ ແລະ ວິຖີຊີວິດເຂົາມີການປ່ຽນແປງໄດ໋ ມີການພັດທະນາຂຶ້ນ. ມາຢູ່ພີ້ປຶບ ເຂົາເຈົ້າໄດ້ນຳໃຊ້ກະແສໄຟຟ້າ ມີສັນຍານອິນເຕີເນັດ ໃຫ້ເບິ່ງໂລກໂຊຊຽວຕ່າງໆ ເບິ່ງສື່ອອນລາຍ ເບິ່ງຂ່າວສານ ເບິ່ງເຫດການຂອງໂລກ ເບິ່ງໄດ້ນະ. ແຕ່ວ່າເຂົາເຈົ້າຢູ່ບ້ານໃນພຸ້ນ ແຕ່ເກົ່າເປັນບ້ານຮ້າງ ເປັນບ້ານທີ່ຕັດຂາດຈາກໂລກພາຍນອກນະ ຢູ່ໃນຄວາມມືດ. ແຕ່ວ່າມານີ້ເຂົາເຈົ້າແຈ້ງຫູແຈ້ງຕາ ເຂົ້າກໍໄມ່ໄດ້ຕຳ ມີໂຮງສີແລ້ວພຸ້ນ ໄດ້ລ້ຽງເປັດລ້ຽງໄກ່ ປູກພືດຜັກ ທັນຍາຫານຕ່າງໆ ນີ້ ທີ່ທາງຢູ່ທີ່ທາງກິນ ພີ່ນ້ອງເອີຍນະ. ນ້ຳເຂົາເຈົ້າໃຊ້ກໍສ່ວນຫຼາຍກໍເປັນນ້ຳໂຍກ ນ້ຳບາດານແຖວນີ້ ເຮັດໂຮອ້ອມເອົາເຮືອນເພີເຮືອນມັນ ນີ້ ກະທາງຫາຢູ່ຫາກິນນະ ຄັກສະບາຍ. ເສັ້ນທາງຕັດຕະພາເຮີລຽບຮ້ອຍ. ອຸ້ຍ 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 ໄປສີເຂົ້າໄດ໋ນີ້. ໂອ້ ເຂົາເຈົ້າດຸເນາະ ອ້ອຍ ມີອ້ອຍ ມີໝາກເຜັດ ມີໝາກເຂືອ ມີໂຫສີເຂີ ມີໜອງປາພ້ອມນີ້. ອັນນີ້ຄືໃບໜ້າໃໝ່ຂອງເຂົາເຈົ້າ. ເອີ ມັນກໍຄັກໄປອີກແນວໜຶ່ງໄດ໋ ມາຢູ່ບ້ານນີ້ກໍສະອາດສະອ້າງ. ເຮົາໄດ້ເຫັນເບິດວິວທຳມະຊາດງາມໆນະ ຍາມແລງໆມາ ເຮົາໄດ້ຄ່ອຍເຫັນທິວທັດທຳມະຊາດທີ່ງົດງາມຈາກພູຜາປ່າດົງ ໄດ້ເຫັນຕາເວັນຕົກມາຢູ່ແຖວນີ້. ມາແຕ່ສວນມັນຕົ້ນບໍ່? ປູກມັນ ປູກມັນ ໂຈະ ໂຈະປົງ. ເຂົາໄປໂຈະປົງ. ອໍ ຝົນຕົກກໍເຊົາຢູ່ນີ້. ເມືອບໍ່ໄດ້ເນາະ. ເມືອບໍ່ໄດ້. ອໍ ໜາວເນາະ. ຢູ່ພຸ້ນບໍ່ ປົງເຈົ້າຢູ່ພຸ້ນບໍ່? ປົງຢູ່ພຸ້ນບໍ່ ປົງ? ອໍ ແມ່ຕູ້ເພິ່ນໄດ້ມາແຕ່ປູກມັນຕົ້ນ ເຈົ້າປູກມັນຕົ້ນເດ້ນີ້. ນີ້ເພິ່ນເດ້ ນີ້ມີນ້ຳ ອັນນີ້ເດີງວຍ ນ້ຳດື່ມເຈົ້າບໍ່ນີ້? ອໍ ໄດ້ຫອຍພ້ອມ. ກະລໍຫຍັງນີ້ເຈົ້າເອີ້ນ? ກະລໍໂອບ. ກະລໍໂອບ. ໂອ້ ບ້ານເຮົາເອີ້ນຫອຍ ຫອຍເຊີຣີ. ໂອ້ ປາອິດກະລໍເນາະ. ບໍ່ໃຫ້ໄປໄຮ່ ບໍ່ໃຫ້ເຮັດມັນ ຕາຍໂພດກວ່າ. ໂອ້ ເອົາ ບັນຍາກາດການເດີນທາງທຸກຄົນ ຝົນຟ້າຄະນອງ ຝົນຕົກ ຟ້າຮ້ອງຍາມນີ້ ພວກເຮົາກໍຫຼົບແດດ ຫຼົບຝົນຢູ່ນີ້ກ່ອນ. ຝົນຕົກ. ເຮົາສັງເກດເຫັນສັງກະສີ ແລ້ວກະໄມ້ເສດເຫຼືອຕ່າງໆ ທີ່ມັດເປັນຈຸ່ມເປັນຈຸ່ມນັ້ນ ແມ່ນເຂົາເຈົ້າມ້າງມາແຕ່ບ້ານເກົ່າ. ບ້ານຮ້າງນີ້ເຂົາເຈົ້າມ້າງແລ້ວ ບ້ານທີ່ຊຸມເຮົາພາທຸກຄົນໄປນອນ ກິນນອນກິນລົມຊົມວິວ ປີນີ້ໄປນອນບໍ່ໄດ້ແລ້ວ ປີນີ້ເຂົາເຈົ້າມ້າງໝົດແລ້ວ ກາຍເປັນບ້ານຮ້າງແຫຼະ ເປັນບ້ານຮ້າງໃນຕຳນານ. ໝົດແລ້ວ ເອົາເຮືອນມາແຕ່ພຸ້ນເນາະ ແຍະແລ້ວເນາະ. ມ້າງປີນີ້ເນາະ ຖືວ່າເບິດແລ້ວ ເອີ້ນບ້ານໄດ້ແລ້ວບາດນີ້ເນາະ. ບ້ານໃໝ່. ບ້ານໃໝ່ເນາະ ເອົາຜີເອົາຫຍັງ ເອົາບັນພະບຸລຸດມາຢູ່ນຳແຫຼະເນາະ. ແຕ່ເກົ່າລະປະຢູ່ພຸ້ນ. ຕົ້ມເພີນີ້ ຊີ້ນແບ້ ແບ້ຕາຍ. ບໍ່ ແກ້ຮີດ. ອໍ ແກ້ຮີດ. ອໍ ຈ້ຳແລ້ວລະບໍ່? ຍັງບໍ່ທັນຈ້ຳ. ໂອ້ ແບ້ເພິ່ນຊິຈ້ຳໄດ໋ນີ້ ເພິ່ນຊິຈ້ຳຜີໄດ໋. ອ້າວ ມັນຄືຄວາມເຊື່ອຖືຂອງເຂົາເຈົ້າ ພີ່ນ້ອງເອີຍ. ອໍ ຂຶ້ນເຮືອນໃໝ່ເນາະ. ອໍ ຫຼັງຈາກເອົາບັນພະບຸລຸດມາແຕ່ບ້ານເກົ່າ ເອົາມາຂຶ້ນນີ້ ແລ້ວກໍຕ້ອງໄດ້ຈ້ຳຂຶ້ນເຮືອນໃໝ່. ອໍ ໄດ້ຂຶ້ນ ແຕ່ວ່າຢູ່ກ່ອນກໍຕາມເນາະ ຜີບໍ່ທັນມາເນາະ. ກໍຍັງບໍ່ທັນເປັນເຮືອນໃໝ່ ບັດຜີມາຢູ່ແລ້ວເປັນເຮືອນໃໝ່ເລີຍບາດນີ້. ຈ້ຳແບ້ຄັກແນ່ໄດ໋ ພິທີຂຶ້ນເຮືອນຂອງເຂົາໄດ໋. ຈັກໜ້ອຍນີ້ເຮັດແລ້ວເນາະ. ອໍ ຄັກເອີຍ ສຸກນີ້ກໍແມ່ນແຕ່ງເຮັດເລີຍແມ່ນບໍ່? ອໍ ຈ້ຳຜີໄດ້. ອ້າວ ໃບໜ້າອັນໃໝ່ ເຂົາເອີ້ນວ່າບ້ານຈັດສັນ. ແຕ່ກ່ອນກໍບ້ານເກົ່າກໍຢູ່ແຕ່ພູພຸ້ນແຫຼະ. ເຂົາເອີ້ນວ່າບ້ານ ອັນນີ້ເຂົາເອີ້ນວ່າສວນ. ຍ້າຍເຮືອນອອກມາປຸກເຮືອນຢູ່ສວນ ຢູ່ດິນດອນຕອນຫຍ້າ ຢູ່ດິນສວນ ເຂົາເຈົ້າເອີ້ນວ່າສວນ. ແຕ່ວ່າບ້ານຍັງຢູ່ບ້ານເກົ່າພຸ້ນນະ ເຂົາຍັງປະຜີໄວ້ຢູ່ພຸ້ນ ເປັນເວລາ 3 ປີນະ. ເຂົາເຈົ້າຍ້າຍຜີມາບາດນີ້ ເຂົາເຈົ້າມ້າງ ມາແຕ່ສັກເຂົ້າເນາະ. ໂອ້ ເຂົາເຈົ້າເປັນລະດູການທີ່ເຂົາເຈົ້າສັກໄຮ່ນຳໄຮ່ນະ. ເຫັນບໍ່ ໄມ້ເຂົາເຈົ້າກອງໆໄວ້ ມ້າງມາແຕ່ບ້ານເກົ່າໝົດລະ. ເອົາຜີມາຢູ່ໃໝ່ປຶບກະເຮັດຮີດເຮັດຄອງເຂົາເຈົ້າກໍໄດ້ ຕາມປະເພນີຂອງເຂົາ ກໍຄືຂຶ້ນເຮືອນໃໝ່ພີ່ນ້ອງເອີຍ. ແຕ່ວ່າມາຢູ່ກ່ອນແລ້ວກໍຕາມ ຮີດຄອງບໍ່ທັນເອົາມາ ກໍເລີຍໄດ້ຂຶ້ນເຮືອນໃໝ່ອີກເທື່ອໜຶ່ງ. ມາເບິ່ງແລ້ວມັນລຽບງ່າຍດີເນາະ. ບັນຍາກາດຍາມແລງນີ້ຟິວໆເລີຍກັບຕອນເຊົ້າໆ. ບ່ອນຫາຢູ່ຫາກິນກໍປູເລາະໄປຕາມສາຍພູຕ່າງໆ ຫາໜໍ່ໄມ້ ຫາແຄມ ຫາອ້ນ ເອົາມາກິນ ຫາເຄື່ອງປ່າຂອງດົງຂາຍ ຫາເຄື່ອງປ່າມາກິນຕາມລະດູການນະ. ຍາມຝົນກໍຫາໜໍ່ໄມ້. ເດ້ ເຮົາເຄາະເຮົາແລ້ງນີ້ ງົວຄວາຍກໍໄດ້. ອ້າວ ພາກັນຢູ່ນີ້ ແຕ່ວ່າໄຮ່ນາຕາກ້າເຂົາຍັງຄືບ້ານເກົ່າພຸ້ນລະ ໄຮ່ເຂົາ ເຂົາກໍໄປຄືເກົ່ານະ. ໂອ້ ເນື້ອທີ່ທຳການຜະລິດເຂົາເຈົ້າມີແຕ່ເຕັມໄປດ້ວຍສວນມັນຕົ້ນ. ມາພີ້ລະມີບ່ອນເຮັດເດ້ ມີບ່ອນຫາເງິນນະ. ຄັນມີບ່ອນຫາເງິນເຂົາເຈົ້າ ເຂົາເຈົ້າຈະໜີອອກມາ. ຢູ່ບ້ານເກົ່າພຸ້ນກະຄືທຸກຄົນເຫັນແລ້ວ ເສັ້ນທາງລົງບ້ານກະມີ ໄຟຟ້າກະໄປມີຮອດ ສັນຍານໂທລະສັບກະໄປມີຮອດ ກະເລີຍອົບພະຍົບມາພີ້. ພາກລັດເຮົາກໍລະດົມຍ້າຍ. ໂອ້ ສົງໄສໜ້າຈະຕຳເມງຍາມແລ້ງບໍ່ນີ້. ເບິ່ງນີ້ໄຟບໍ່ທັນເຮົາເນາະ ເບິ່ງນີ້ເນາະ. ແນ່ ສານກະພ້າແຫຼະນີ້ ຕະຈອຍ ຕະຊ້າງເນາະ. ໂອ້ ກຽມວັດຮູດເຂົ້ານີ້ກໍໄປໃຊ້ເລີຍແມ່ນບໍ່? ຮູດເຂົ້າ ຮູດເຂົ້າ ເສື້ອນຳ ເສື້ອເກີ ແປ້ງໂນ່ ໄປສວນເນາະ. ໄປສວນໄປໄຮ່. ອໍ ຄັກເນາະ ເຈົ້າເຮັດເນາະ. ຜະລິດເອງ ເຮັດເອງ ກະພ້າໃຊ້ເອງ. ບັນຍາກາດຍາມແລງໆ ພີ່ນ້ອງ. ໂອ້ ເຮືອນເຂົາເຈົ້າຄັກໄດ໋ ພຸ້ນ ຢວງເຮືອນໃຫຍ່ເບື້ອງນັ້ນ ຢວງເຮືອນໂຄເບື້ອງນີ້. ໂອ້ ລູກສາວນີ້ກໍຕິດຢູ່ໃນແອວເລີຍ ນີ້ໄດ໋. ເອົາ ວິຖີຊີວິດຂອງເຂົາເຈົ້າ ຮີດຄອງວັດທະນະທຳ ການດຳລົງຊີວິດແບບດັ້ງເດີມ ດັ້ງເດີມ. ນີ້ແຫຼະເຂົາເອີ້ນວ່າຄວາມດຸໝັ່ນ. ມີຜັກກິນ ມີໝາກໄມ້ກິນ ມາຮອດພີ້ລະ ຢູ່ບ້ານໃໝ່ລະ ມາຢູ່ບ້ານໃໝ່ປຶບລະມີໂລດ ຕົ້ນໄມ້ໃບຫຍ້າ. ອຸ້ມເລິກອຸ້ມລະກ້າວແຫຼະອັນນີ້. ອໍ ໂອ້ ຜູ້ນີ້ຢູ່ເທິງອາຫຍັງເລີຍ ຢູ່ກະຫຍັງເລີຍກໍໄດ້ເນາະ. ອໍ ເທິງອາຈຸຍເລີຍ. ເຈ້ມຫຼີກບໍ່? ເອົາໄປເຈ້ມຫຼີກ. ໄປເກືອໝູ. ຮ່ອນແກບເກືອໝູເນາະ. ຫຼັງຈາກສີມາແລ້ວ ແກບ ສີແລ້ວກະເຄິ່ງໄປເກືອໝູບາດນີ້ ເກືອໝູເກືອໄກ່ ເຈ້ມຫຼີກເຈ້ມຕວຍ. ຊອຍລະ ຄັດເນາະ. ແລ້ວກໍອາບນ້ຳເອີຍ. ກໍເກາະເຈົ້າຍາວເລີຍເນາະ. ຮຽກບອກເຈົ້າຍາວເລີຍເນາະ ກະຕີເນາະ ຍາວອີ່ຫຼີ. ເຄິ່ງຫຳຍາມແລງ ເຄິ່ງເອົາໄວ້ເກືອໝູ ເກືອເປັດ ເກືອໄກ່. ເອົາ ຫຼັງຈາກສີ ແຕ່ເບິ່ນຕຳແລ້ວເນາະ ແຍະແລ້ວຕຳນີ້ເນາະ. ເບິດຍາມຕຳແລ້ວ ມາຢູ່ພີ້ມີໄຟຟ້າແລ້ວສີ. ຊີວິດໃໝ່ ແລະ ໃບໜ້າໃໝ່ ບໍ່ໄດ້ຕຳ ບໍ່ໄດ້ສີຄືເກົ່າ ບໍ່ໄດ້ຕຳຄືເກົ່າ ມີແຕ່ສີເອົາ. ເຮົາສີ ເຮົາຕຳ ເຮົາສີນີ້ກໍໄດ້ຫຳຫຼາຍ. ຕຳແຈ່ວແລ້ວໄດ໋ ໂປກ ໂປກລະ. ອັນນີ້ໃບ ຫາກະເຮັດໄດ້ຫຼັງນີ້ນະ. ອໍ ຫາກະປຸກຂຶ້ນມາ ແລ້ວກະແອ້ມດ້ວຍ ເອົາສັງກະສີຈາກບ້ານເກົ່າມາແອ້ມ. ປັດຈຸບັນນີ້ສາຍາຢູ່ບ້ານນີ້ເຂົາເອີ້ນວ່າບ້ານໃໝ່ໄດ໋ ບ້ານໃໝ່ຕຸງແຕງ ພີ່ນ້ອງເອີຍ. ເປັນໜ້າທ່ຽວນະບ້ານນີ້ ຍ່າງທ່ຽວເບິ່ງພູມສະຖານຂອງໝູ່ບ້ານນີ້ກະງາມແລ້ວພີ່ນ້ອງເອີຍນະ. ຜູ້ບາງຄົນກໍໄປອາບນ້ຳລະຢູ່ຫ້ວຍ ຜູ້ບາງຄົນກໍອາບນ້ຳຢູ່ນ້ຳສ້າງບາດານ. ຈັກຄຳມີຮູ້ວ່າເຂົາຂຶ້ນມາເລີຍເນາະ ເສົາເຮືອນເນາະ ກັບໄມ້ນີ້. ໂອ້ ເຂົາໃສ່ລົດຊິງຂຶ້ນມາ. ອໍ ລົດໄຖຊິງ. ພຸ້ນເຂົາອອກທາງບ້ານທີ່ເຮົາຂ້າມໄປທາງເຊລະມັງ. ສະແດງວ່າເອົາລ່ອງນ້ຳເຊລົງໄປ. ບໍ່ ບໍ່ ເຂົາອັນ ມີທາງບໍ່? ແມ່ນ ໄປຈອດລົດບ່ອນພາກຫ້ວຍຫັ້ນເດ້ ບ່ອນທາງໄປປ່າຊ້າເດ້. ພາກຫ້ວຍບ່ອນເຮົານອນຢູ່ໃກ້ໆສຸກສາລາ. ມັນມີທາງຢູ່ຫັ້ນເນາະ. ແມ່ນໆ. ອໍ ເຂົາກໍລອງໄປຕາມເສັ້ນທາງ. ເຂົາເອົາລົດເຂົ້າເຮືອນ ຈຳເຮືອນເລີຍ ຈຳບ້ານເລີຍ. ເຂົາອອກທາງພຸ້ນ. ໂອ້ ເອົາລົດໄຖຊິງແກ່ມາບາດນີ້ເນາະ. ເຂົາກໍງຶດຢູ່ ຖ້າວ່າເອົາຂຶ້ນມາຕາມສາຍທາງທີ່ຊຸມເຮົາໄປນີ້ ໂອ້ໂຫ ທາງມັນໂຫດເກີນ. ຢ້ານລົດໄຖປີ້ນ. ມັນສັ້ນແນວນີ້ເນາະ. ເຫັນເຂົາເຈົ້າມັດໄມ້ອັນນີ້ເສື້ອຫຼັກນີ້ ຖືວ່າມີການຈຳຜີລະ. ເຂົາເຈົ້າຢູ່ແບບນີ້ກໍສະບາຍເດ້ນະ. ຕາຂ່າຍໄຟຟ້າກຳລັງຍ້າຍຫຼັກໄປ ມີທ່ານຊົມໄຊທົ່ວເຖິງໄດ໋. ບ້ານທີ່ຊົມໃຊ້ໄຟຟ້າໜ້າຈະຢູ່ລຸ່ມພຸ້ນ ຫຼືວ່າຕາມແລວທາງ. ບ້ານໃໝ່ຕຸງແຕງ ມີຫ້ອງນ້ຳຮຽບຮ້ອຍແຖວນີ້. ຢູ່ໄປກັບງົວກັບຄວາຍຊີ້ລະ ກັບສັດລ້ຽງກັບໝູ. ອໍ ຄ່ຳມາແລ້ວ ສຽງນົກຮ້ອງແຊວໆເນາະ ສຽງໄກ່. ໂອ້ ນົກຈອກນອນຫຼາຍຂະໜາດເຮືອນຫຼັງນີ້. ເບິ່ງໝູນ້ອຍເຂົາເຈົ້າຫຼາຍໆ ຊ່ຳນີ້ 5-6 ແສນນະ ຊ່ຳນີ້ນະ ພໍດີເລ່ຫ້ຳ. ໂອ້ ຕຳເຂົ້າຕອນມືດໆເລີຍເນາະ ຕຳຕອນມືດເລີຍເນາະ. ແກ້ວເຮີ້ຍໂຍນ ແກ້ວ ບໍ່ມີແກ້ວ. ໂອ້ ຕຳກາງຄືນ ຕຳຕອນມືດເລີຍ ເພາະວ່າໄປໄຮ່ມາຄ່ຳ. ມາແຕ່ໄຮ່ມືດເນາະ ມາແຕ່ບ້ານພຸ້ນບໍ່? ມາແຕ່ນາບໍ່? ອໍ ມາແຕ່ໄຮ່. ໂຈ້ແຕ່ໄປໄດ້ ອໍ ນ້ຳຫ້ວຍຂຸ່ນແລ້ວມາອາບຢູ່ພີ້ເນາະ. ສະບາຍແລ້ວມາຢູ່ພີ້ອາບນ້ຳກອກ. ເອົາ ຕາເວັນຄ້ອຍຄ່ຳລົງແລງແລ້ວ ມືດແລ້ວພີ່ນ້ອງເອີຍນະ. ອັນນີ້ຄືບ້ານເຮົານະ ຄ່ຳມາແລ້ວກໍມືດໄປຈັ່ງຊີ້ກໍງຽບສະຫງົບດີເດ້. ລົດຕາມຖະໜົນຫົນທາງນີ້ກໍເບົາບາງໄປ ລົດລາກແກ່ ລົດຂົນສົ່ງໄປສັງ ຫາຍໄປໝົດແລ້ວໃດ໋. ພຸ້ນແຫຼະ ມື້ເຊົ້າເຂົາເຈົ້າຈະຂັບໄປອີກ ເຂົາເຈົ້າກໍນອນພັກຜ່ອນ. ອັນນີ້ຄືບັນຍາກາດຍາມຄ່ຳໆ ຢູ່ທີ່ບ້ານໃໝ່ຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ ພີ່ນ້ອງເອີຍ. ເປັນຊົນເຜົ່າປະໂກະນະ ໃນເມື່ອກ່ອນເຂົາຢູ່ປ່າຢູ່ດົງພຸ້ນແຫຼະນະ. ຍ້າຍມານີ້ຫາກປະມານ 3 ປີ 4 ປີແລ້ວ ເຂົາຍ້າຍມາ ປີນີ້ເປັນປີທີ 4 ຄົນເລີຍ. ເນື່ອງຈາກວ່າບ້ານເຂົາເຈົ້ານະມັນອັນນັ້ນ ມັນນ້ຳຖ້ວມ ແລ້ວກໍມັນມີໄຟຟ້າ ມັນທາງໄປມີຮອດ ເຂົາເຈົ້າກໍເລີຍອົບພະຍົບອອກມາ ພາກັນຍ້າຍອອກມາຕັ້ງຢູ່ບ້ານ ຢູ່ແຄມທາງ ຢູ່ດິນໄຮ່ດິນສວນເຂົາ. ແຕ່ເກົ່າເຂົາເອີ້ນຖຽງນາຖຽງສວນໄດ໋ ແຖວນີ້ໄດ໋ນະ. ໃນເມື່ອເອົາຜີມາ ເອົາບັນພະບຸລຸດມາຢູ່ເຮືອນ ປີນີ້ແຫຼະ ເຂົາມ້າງເຮືອນເກົ່າເຂົາຢູ່ບ້ານຮ້າງນະ ມາຢູ່ນີ້ ເຂົາກໍເລີຍຊື່ວ່າບ້ານໃໝ່ຕຸງແຕງນະ. ແຕ່ກີ້ຖ້າວ່າຈະໄປບ້ານຕຸງແຕງພຸ້ນນະ ເຂົາຈະເອົາພາໄປບ້ານຮ້າງພຸ້ນລະ ບ້ານທີ່ມີຄົນນອນພຸ້ນນະ ນະ. ຫຼັງຈາກຍ້າຍມາຢູ່ພີ້ ເປັນບ້ານໃໝ່ ບັດນີ້ເຂົາເຈົ້າເອີ້ນບ້ານໃໝ່ແລ້ວພີ່ນ້ອງເອີຍ. ແຕ່ກີ້ເຂົາເອີ້ນຖຽງນະ. ວິຖີຊີວິດຄົນແຖວນີ້ມາຢູ່ປຶບ ເຂົາກໍມີລະໃບໜ້າໄມ້ຫຼາຍສິ່ງຫຼາຍຢ່າງ ໄດ້ເຮືອນແປ້ນຢູ່ ມີສັດລ້ຽງ ມີເນື້ອທີ່ທຳການຜະລິດຫຼາຍເດ້ ໃບໜ້າໄມ້ ກໍດີກວ່າເຂົາຢູ່ບ້ານຈອມດອຍ ຢູ່ທຸລະກັນດານ ຮະ. ເອົາ ມື້ນີ້ກໍເປັນວິດີໂອສັ້ນໆ ໃນຍາມແລງໆ ພີ່ນ້ອງເອີຍ ມັນຄ່ຳມັນມືດລະ ຄັນບໍ່ທັນໄດ້ເຍອະໄປ ແຕ່ພີ່ນ້ອງໄປເລີຍ ເວລາເພິ່ນມາຫຼາຍ ມັນຄ່ຳມືດ ພວກເຮົາກໍຊິໄດ້ພັກຜ່ອນ ຫາອາບນ້ຳອາບໃນກ່ອນ ເຮັດຢູ່ເຮັດກິນ ຫາກິນເຂົ້າ ກໍຫາຊື້ໝີ່ກິນ ຫາຊື້ໄຂ່ມາຕົ້ມກິນກ່ອນ ພີ່ນ້ອງເອີຍ. ເອົາ ພົບກັນໃໝ່ໃນມື້ເຊົ້າເດີທຸກຄົນເດີ.